ປະເທດລາວຕັ້ງຢູ່ທິດຕາເວັນອອກສຽງໃຕ້ຂອງທະວີບອາຊີ, ຢູ່ໃຈກາງຂອງແຫຼມອິນໂດຈີນ, ເຊິ່ງມີຊາຍແດນຕິດກັບຫ້າປະເທດຄື ທິດຕາເວັນອອກຕິດກັບສາທາລະນະລັດສັງຄົມນິຍົມຫວຽດນາມ, ທິດຕາເວັນຕົກຕິດກັບລາຊະອານາຈັກໄທ ແລະ ສະຫະພາບມຽນມາ, ທິດເໜືອຕິດກັບສາທາລະນະລັດປະຊາຊົນຈີນ ແລະ ທິດໃຕ້ຕິດກັບລາຊະອານາຈັກກຳປູເຈຍ. ປະເທດລາວອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ, ມີພູຜາປ່າດົງກວ້າງໃຫຍ່ ແລະ ມີໄມ້ທີ່ມີຄ່າຫຼວງຫຼາຍ, ມີແຮ່ທາດຫຼາຍຊະນິດ, ມີທົ່ງພຽງເປັນດິນດຳນ້ຳຊຸ່ມ ເໝາະສົມໃນການປູກຝັງລ້ຽງສັດ. ຊາດລາວເປັນຊາດໜຶ່ງທີ່ປະກອບດ້ວຍຫຼາຍຊົນເຜົ່າ, ເຊິ່ງດຳລົງຊີວິດຢູ່ຢ່າງສະຫຼັບສັບຫວ່າງກັນແຕ່ເໜືອຮອດໃຕ້, ເຊິ່ງມາຮອດປັດຈຸບັນ ສະພາແຫ່ງຊາດໄດ້ມີມະຕິຕົກລົງຮັບຮອງໃນເດືອນພະຈິກປີ 2004 ມີ 49 ຊົນເຜົ່າ, ເຊິ່ງຈັດຕາມສີ່ໝວດພາສາຄື ໝວດພາສາລາວໄຕ, ໝວດພາສາມອນຂະແມ, ໝວດພາສາມົ້ງອິວມູນ ແລະ ໝວດພາສາຈີນຕິເບດ. ວັດທະນະທຳລາວແມ່ນວັດທະນະທຳລວມຂອງບັນດາເຜົ່າ, ແມ່ນການປະສົມກົມກຽວຂອງສິ່ງຍອດຍິ່ງທາງວັດທະນະທຳຂອງທຸກຊົນເຜົ່າໃນວົງຄະນະຍາດແຫ່ງຊາດລາວ. ແຕ່ລະຊົນເຜົ່າຍັງຄົງຮັກສາ ແລະ ຊົມໃຊ້ກ່ຽວກັບພາສາປາກເວົ້າ ແລະ ຮີດຄອງປະເພນີທີ່ເປັນເອກະລັກຂອງແຕ່ລະຊົນເຜົ່າຕົນໄວ້.